ຫ້ອງວ່າການນະຄອນຫຼວງວຽງຈັນ ແລະ ບໍລິສັດສຸກປະສົງ ຊັບຈະເລີນກໍ່ສ້າງຈຳກັດຜູ້ດຽວ ໄດ້ມີການຈັດພິທີເຊັນສັນຍາໂຄງການປັບປຸງອາຄານສຳນັກງານອົງການປົກຄອງນະຄອນຫຼວງວຽງຈັນ ເຊິ່ງຈະໃຫ້ສຳເລັດພາຍໃນເດືອນສິງຫາ 2025 ທີ່ຈະມາເຖິງນີ້. ພິທີເຊັນສັນຍາໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ລະຫວ່າງທ່ານ ພູຄຳ ໄຊຍະສອນ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ທ່ານ ແກ້ວປະສົງ ໄຊໂກສີ ປະທານບໍລິສັດສຸກປະສົງ ຊັບຈະເລີນກໍ່ສ້າງຈຳກັດຜູ້ດຽວ, ເຊິ່ງມີທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຫົວໜ້າພະແນກການເງິນ, ພະແນກໂຍທາທິການ ແລະ ຂົນສົ່ງ, ພະແນກແຜນການ ແລະ ການລົງທຶນ, ເຈົ້າເມືອງໄຊເສດຖາ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໂຄງການປັບປຸງອາຄານສຳນັກງານອົງການປົກຄອງນະຄອນຫຼວງວຽງຈັນ ເປັນໂຄງການໜຶ່ງທີ່ມີຄວາມສຳຄັນ. ການນຳນະຄອນຫຼວງເອົາໃຈໃສ່ໃຫ້ການຊີ້ນຳຢ່າງໃກ້ຊິດຕິດແທດ, ເພາະເປັນການກໍ່ສ້າງປັບປ່ຽນສີໜ້າຂອງອາຄານ. ສະພາບໃນປັດຈຸບັນຫັນໜ້າໃຫ້ໄປໃສ່ສວນປະຕູໄຊພາກຂະຫຍາຍໄລຍະທີ 1 ເຊິ່ງກົງກັນຂ້າມກັບສຳນັກງານນາຍົກລັດຖະມົນຕີ, ເພື່ອໃຫ້ມີຄວາມກົມກືນ, ປັບປຸງທັດສະນີຍະພາບສອດຄ່ອງກັບແຜນພັດທະນາຕົວເມືອງທີ່ໜ້າຢູ່ຕາມທິດສີຂຽວຍືນຍົງ ແລະ ຮອງຮັບການຂະຫຍາຍຕົວດ້ານເສດຖະກິດສັງຄົມໄລຍະ 5 ປີ 2025 ຫາ 2030 ແລະ ໃນຕໍ່ໜ້າ, ເຊິ່ງຫາກໂຄງການນີ້ສຳເລັດ ຈະເປັນການສ້າງໃບໜ້າຍົກສູງບົດບາດສຳນັກງານອົງການປົກຄອງນະຄອນຫຼວງວຽງຈັນ ໃນຖານະເປັນສະຖານທີ່ທາງລັດຖະການທີ່ສຳຄັນ, ຕັ້ງຢູ່ໃຈກາງຂອງນະຄອນຫຼວງ, ເຮັດໃຫ້ສຳນັກງານມີຄວາມໂດດເດັ່ນ, ທັນສະໄໝ ແລະ ສວຍງາມ, ເຮັດໃຫ້ບໍລິເວນເຂດປະຕູໄຊກາຍເປັນແລນມາກໃໝ່ໃຫ້ແກ່ການທ່ອງທ່ຽວຢູ່ນະຄອນຫຼວງວຽງຈັນ. ສຳລັບການຈັດຕັ້ງປະຕິບັດໜ້າວຽກໂຄງການດັ່ງກ່າວປະກອບມີ ວຽກທັບມ້າງ, ສະຖາປັດ, ວຽກໂຄງສ້າງລະບົບໄຟຟ້າ, ວຽກລະບົບນ້ຳ, ເຊິ່ງໜ້າວຽກທັງໝົດແມ່ນຈະໃຫ້ສຳເລັດພາຍໃນເດືອນສິງຫາ 2025 ນີ້.